ດ້ານການເງິນການທອງ, ເຂົາຊິໜູນເຈົ້າວ່າດ້ານຄວາມໝັ້ນຄົງ, ເຂົາຊິໜູນເຈົ້າວ່າດ້ານຄວາມປອດໄພ. ໜ້າໂງ່. ກໍແບບຜູ້ນຳການເມືອງລາວຝຣັ່ງເສດ, ຜູ້ນຳການເມືອງລາວສະໄໝກ່ອນຢູ່ໃນຝຣັ່ງເສດຫັ້ນແຫຼະ ແບບດຽວກັນ. ຕອນປ່ຽນແປງປະເທດໃໝ່ໆ ຕອນນັ້ນຄິດຊິງເກີກໍຍັງ, ຕາຄິດຊິງເກີນີ້ຂຽນເຊັກຫຼາຍລ້ານໃດ໋ ໃຫ້ໃດ໋ ໃຫ້ຕໍ່ສູ້ໃດ໋. ແຕ່ເພິ່ນໄປຟັງການເມືອງຝຣັ່ງເສດ ເພິ່ນຜິດກັນໃນຝຣັ່ງເສດ ແລ້ວເຊັກກໍບໍ່ໄດ້ຊ້ຳ. ຄັນເປັນລັດຖະບານຈັ່ງຈ່າຍເງິນຫັ້ນໄດ້, ຕັ້ງລັດຖະບານພັດຖິ່ນໄດ້, ມີນາຍົກ ມີຮອງນາຍົກ ມີນັ້ນໄດ້, ເປັນລັດຖະບານພັດຖິ່ນຈັ່ງໃຊ້ເງິນໂຕນັ້ນໄດ້. ຄິດຊິງເກີມອບໃຫ້ໃດ໋. ແຕ່ຜິດກັນໃນເມືອງຝຣັ່ງເສດ ພີ່ນ້ອງ. ສຸດທ້າຍແລ້ວເຈົ້າບໍ່ມີລັດຖະບານ ເຈົ້າໃຊ້ເງິນນຳບໍ່ໄດ້, ແຕ່ເຈົ້າກໍຈຳເປັນໄດ້ເຊັກເປົາ. ເຂົາຕີເຊັກໃຫ້ເຈົ້າແລ້ວ ພີ່ນ້ອງ. ຊິເວົ້າໃຫ້ຟັງ, ຍ້ອນຄົນລາວໃນເມືອງຝຣັ່ງເສດຫຼິ້ນການເມືອງແບບຝຣັ່ງເສດ. ອັນນີ້ໃນສົກປີ 1980 ເດີພີ່ນ້ອງເດີ, 1980 ມັນເກີດຂຶ້ນແບບນັ້ນ. ໃຜຢາກຮູ້ໄປສືບເອົາ. ນີ້ ພວກເຈົ້ານາຍໃນເມືອງຝຣັ່ງເສດເພິ່ນບໍ່ລົງລອຍກັນ. ຫວັງປາວໄປນຳອາເມລິກາ, ທອງລິດໄປອາເມລິກາ, ພວກເພິ່ນບໍ່ເອົານຳ, ບໍ່ເອົາ, ບໍ່ຫຼິ້ນນຳ. ຈົນອາເມລິກາມັນອິດມັນເມື່ອຍ ມັນກໍບໍ່ຊ່ອຍ. ເຫັນບໍ່? ກໍແບບດຽວການາດາທີ່ຂ້າພະເຈົ້າເວົ້າຫັ້ນແຫຼະ. ການາດາເຂົາກໍຖາມໃຫ້ແກ້ໄຂບັນຫາລາວ, ເຂົາຊິເຮັດແບບຂະເໝນຫັ້ນນະ, ເພິ່ນກໍບໍ່ເອົານຳອີກ ໄອ້ພວກລາວນີ້ນະ. ເວເນຊູເອລາຕອນນີ້ຝ່າຍຄ້ານເດີນໝາກຜິດ ພີ່ນ້ອງ. ປະເລາະຂຶ້ນມາມື້ທຳອິດ ເອີ່ຍປາກຂຶ້ນມາໂລດ, ຮ້ອງຂຶ້ນມາໂລດ. ຂ້ອຍຊິເປັນເອກະລາດ. ເອກະລາດຫຍັງ? ອຳນາດກໍບໍ່ມີ, ປະເທດກໍບໍ່ທັນໄດ້ຢຽບ, ຊິເອກະລາດບ່ອນໃດ? ອາເມລິກາຈັບມາດູໂຣໄປກໍວ່າຂອບໃຈ ແທັງກິວ ຊັ້ນຕົວະ, ມັນຈັ່ງແມ່ນ, ຊິຕາຍຊັ້ນບໍ? ຕໍ່ໄປແລ້ວກໍຂໍໃຫ້ສະຫະປະຊາຊາດເຂົ້າມາ, ຂໍອາເມລິກາເຂົ້າມາ, ຂໍໃຫ້ຝຣັ່ງເສດເຂົ້າມາ, ຂໍໃຫ້ຕ່າງປະເທດເຂົ້າມາ, ມາເປັນພະຍານຫຼັກຖານ, ມາເປັນຜູ້ຄຸມການເລືອກຕັ້ງ, ຜູ້ດູແລການເລືອກຕັ້ງໃຫ້ມັນໂປ່ງໃສ, ເດີນໄປຕາມເສັ້ນທາງປະຊາທິປະໄຕ, ແຕ່ຢ່າພ້າວໄປອອກປາກຕໍ່ຕ້ານເຂົາຫັ້ນນະ. ຄັນສະຫຼາດແມ່ນບໍ່ລະ? ແລ້ວອີ່ຫຍັງອີກພີ່ນ້ອງ ທີ່ອາເມລິກາເຂົ້າມາເຮັດຫັ້ນນະ? ຖາມວ່າບໍ່ນ້ຳມັນເຈົ້າຫັ້ນນະ ທີ່ມັນຕົກ ມັນເຮຍ ມັນຮ້າງ ມັນເພ ມັນພັງຫັ້ນນະ, ຕັ້ງແຕ່ອາເມລິກາອອກໄປນີ້ ມີຜູ້ໃດມາປົວແປງ? ຈີນມາປົວແປງບໍ? ຣັດເຊຍມາປົວແປງບໍ? ປ້ຳນ້ຳມັນເຈົ້າຫັ້ນນະ? ບໍ່. ເຂົາມີແຕ່ມາເອົາສິ່ງທີ່ເຂົາເອົາໄດ້ຫັ້ນ. ເງິນເຂົາເອົາມາລົງ, ແຕ່ເທັກໂນໂລຢີເຂົາບໍ່ໄດ້ມາເຮັດ. ນັ້ນ ມັນຈັກປີກ່ອນອາເມລິກາຊິກັບຄືນມານີ້ນະ ຈັ່ງມາຍຶດເຈົ້ານີ້ນະ? ບໍ່ແມ່ນ 30 ປີແລ້ວບໍ? 40 ປີແລ້ວບໍ ທີ່ເຈົ້າເຮັດຫັ້ນນະ? ສະບາຍດີພິທັກ. ບາດຕາທຳລາວເຮັດ, ລາວເອົາຜະເດັດການ. ຂ້າພະເຈົ້ານີ້ ໂອ້ຍ ຄັນວ່າລາກຄໍບັກທອງລຸນກັບບັກສອນໄຊໄປນີ້ ຂ້າພະເຈົ້າຕົບມືໃຫ້ໂລດ. ສະໜັບສະໜູນໂລດ, ຮ່ວມມືໂລດພີ່ນ້ອງ. ແລ້ວອາເມລິກາ, ບໍລິສັດອາເມລິກາເຂົ້າມານະ, ເຮົາກໍເຈລະຈາຈັກເປີເຊັນຊິໃຫ້ເຂົາ. ແມ່ນແຫຼະ, ມັນເປັນນິໄສເກົ່າ, ນິໄສເກົ່າ. ໄປຢູ່ຝຣັ່ງເສດກໍເປັນນິໄສຝຣັ່ງເສດ, ຮຽນແບບຝຣັ່ງເສດ, ຢາກຢູ່ຢາກກິນແບບຝຣັ່ງເສດ, ເລີຍບໍ່ເຂົ້າໃຈການເມືອງນະ. ການເມືອງລະດັບໂລກມັນຕ່າງຫາກ, ມັນບໍ່ໄດ້ຢູ່ແບບເກົ່າເດ້. ພວກຝຣັ່ງເສດຖາມຫາຄວາມຊອບທຳ légalité ເພິ່ນເວົ້າ, ຫຼັກການສາກົນເພິ່ນຖາມຫາ. ເຈົ້າເວົ້າກັບໂຈນ ເຈົ້າມີຫຼັກການສາກົນບໍ່? ໂຈນມັນເວົ້ານຳຫຼັກການສາກົນນຳເຈົ້າບໍ່? ບັດຕອນບັກມາດູໂຣຢູ່ນີ້ ເຈົ້າຄືບໍ່ເຮັດຫຍັງ? ຄືບໍ່ຊ່ອຍຫຍັງເລີຍ? ບໍ່ມີ. ເອົ້າ ໄລ່ໃສ່ປະເທດລາວເຮົາ, ຝຣັ່ງເສດມີສ່ວນຫຼາຍໃນລາວຫັ້ນນະ. ຖາມວ່າຕັ້ງແຕ່ລະບອບອັນນີ້ເຂົ້າມາ ຄອມມິວນິດເຂົ້າມານີ້ ຝຣັ່ງເສດເຮັດຫຍັງໃຫ້ແດ່? ເຮັດຫຍັງໃຫ້ພວກທີ່ໜີມາອາໄສຝຣັ່ງຫັ້ນນະ? ຖາມແດ່ ລັດຖະບານຝຣັ່ງເສດຊ່ວຍຫຍັງແດ່? ຊ່ວຍຝ່າຍຄ້ານມາຢູ່ໃນຝຣັ່ງເສດ ຄົນ 4-5 ແສນຄົນມາຢູ່ໃນຝຣັ່ງເສດ ຝຣັ່ງຊ່ວຍຫຍັງແດ່ພວກເຈົ້າ? ຫື? ຖາມວ່າຝຣັ່ງເສດຊ່ວຍຫຍັງແດ່? ຄັນຢາກຮູ້ຄັກໆເດ້ ຈິ້ມໄປເລິກໆເດ້ ເຄີຍເອີ່ຍປາກແກ້ໄຂບັນຫາລາວບໍ່ ຝຣັ່ງເສດ? ມີບໍ່? ນີ້ ແລະເຈົ້າໄປເບິ່ງຄອມເມນເຕເຕີເຂົາຫັ້ນນະ ມັນເປັນຕາຊັງໃດ໋ ຄັນຊິວ່າແລ້ວ ຂ້າພະເຈົ້າຟັງເລີຍນະ ແຕ່ລະປາກແຕ່ລະຄົນມາຮ້ອງຫາ legality ອັນນີ້ບໍ່ສົມຄວນຈັ່ງຊັ້ນຈັ່ງຊີ້. ທ້າວເມລັງຊົງກໍເດືອດຮ້ອນໃຫຍ່. ຟັງ ບາດຈີນເຮັດຜິດບໍ່ເວົ້າຫຍັງ ແກວເຮັດຜິດບໍ່ເວົ້າຫຍັງເດ້. ໄປຖາມແກວຢູ່ຮ່າໂນ້ຍດູ ອັນທີ່ວ່າຝຣັ່ງເສດມັກຫຼາຍຫັ້ນນະ ລູກນ້ອງເກົ່າເພິ່ນເດ້. ເປັນລູກນ້ອງເກົ່າ ອັນຝຣັ່ງເສດໄດ໋ ແກວຫັ້ນນະ. ເພິ່ນເວົ້າຫຍັງແດ່ ເວົ້າໃຫ້ແກວຫັ້ນນະ ມີບໍ່? ເພິ່ນຕໍ່ຕ້ານແກວຫັ້ນ ມີບໍ່? ສະບາຍດີປູລະ. ແກວເຂົ້າຍຶດຄອງລາວ ແກວເອົາທະຫານມາຕີເມືອງຂະເໝນ ຂົນທະຫານ 200,000 ຄົນມາຕີ ເຫັນບໍ່? ສ້າງບັກຮຸນເຊັນຂຶ້ນມາກໍແມ່ນແກວ ແມ່ນແກວສ້າງບັກຮຸນເຊັນ ສ້າງເຮມສຳຣິນ ສ້າງຮຸນເຊັນ ສ້າງຝຣັ່ງເສດ ສ້າງຫຼາຍຢ່າງໄດ໋ພີ່ນ້ອງ ສ້າງໂປນປົດຂຶ້ນມາ. ເຫັນແລ້ວບໍ່ລະພີ່ນ້ອງ? ສ້າງສີຫະນຸຂຶ້ນມາພີ່ນ້ອງ. ມັນເປັນແນວໃດບາດສຸດທ້າຍລະ? ສະເໜີຄວາມເປັນກາງ. ຖາມວ່າເປັນກາງນັ້ນ 14 ປະເທດຄ້ຳປະກັນລາວຫັ້ນນະ ເກີດຜົນປະໂຫຍດຫຍັງແດ່? ເວລາເຈົ້າຊີວິດຕາຍ ຂໍຊາກສົບມາເຮັດບຸນກໍບໍ່ໄດ້. ຄວາມເປັນກາງ 14 ປະເທດນັ້ນໄປຢູ່ໃສເບິດ? ຫຶ? ມີຜູ້ໃດແດ່ຄ້ຳປະກັນນະ? 14 ປະເທດຄ້ຳປະກັນວ່າຄວາມເປັນກາງຂອງລາວ ໃຫ້ເປັນກາງແລ້ວມັນຊິດີຫັ້ນນະ. ຫ້າມໄປນຳອາເມລິກາເດັດຂາດ, ຫ້າມປ່ອຍອາເມລິກາເຂົ້າມາຕັ້ງຖານທັບໃນລາວເດັດຂາດ. ຝຣັ່ງບໍ່ເຫັນດີນຳ. ໃນຕອນນັ້ນຝຣັ່ງເສດຍັງມີ ບໍ່ແມ່ນຖານທັບ ຍັງມີທີ່ປຶກສາດ້ານການທະຫານຝຣັ່ງເສດຢູ່ໃນໃສ? ນັ້ນແຫຼະ ພິທັກ MMF ຍັງມີຕົວແທນຢູ່ໃນສະຫວັນນະເຂດ ດົງດຳດວນ ຢູ່ໃນວຽງຈັນຢູ່ໃສ? ກໍຢູ່ຄ້າຍຝຣັ່ງຢູ່ວັດໄຕນ້ອຍຫັ້ນເດ. ຫັ້ນແຫຼະ Mission Militaire Française Outre-mer ພີ່ນ້ອງ ການທະຫານຝຣັ່ງເສດ ຂອງຝຣັ່ງເສດນັ້ນຍັງຢູ່ໃນຕ່າງປະເທດ. ດັ່ງນັ້ນຝຣັ່ງເສດນີ້ນະ ລັດຖະບານແຕ່ລະລຸ້ນແຕ່ລະສະໄໝຂຶ້ນມານີ້ນະ ຂ້າພະເຈົ້າມາເຫັນລັດຖະບານມາກຣົງນີ້ແຫຼະ ຕ້ານນັ້ນ ຕ້ານນັ້ນນະ ຕ້ານຣັດເຊຍ ຕ້ານໂຊວຽດຫັ້ນນະ ເຫັນລັດຖະບານດຽວນີ້ ຍັງໄຄແນ່ເທົ່ານັ້ນແຫຼະ ໄຄແຕ່ມາກຣົງຕ້ານຣັດເຊຍ ແຕ່ວ່າສ່ວນອື່ນນະບໍ່ຕ້ານໃດ໋ ອີນາຮິເມນນັ້ນກໍບໍ່ຕ້ານໃດ໋ ແລ່ນນຳຣັດເຊຍໄດ໋ ອີນາຮິເມນກໍໄດ້. ມັນມີສ່ວນກ່ຽວຂ້ອງ ເພາະວ່າຄົນລາວຢູ່ໃນຝຣັ່ງເສດນັ້ນ ຢ່າງໜ້ອຍ 5 ຫາ 6 ແສນຄົນໃດ໋ 5 ແສນຄົນນີ້ຮອດແລ້ວ ຄົນລາວໃນຝຣັ່ງເສດ ມີແຕ່ຄົນມີຄວາມຮູ້ຄວາມຫຼັກເບິດ ແຕ່ມັນບໍ່ໃຫ້ໃດ໋ ມັນບໍ່ຊ່ອຍໃດ໋ ເປັນໂກໂລແນນກໍມີ ເປັນນາຍພົນກໍມີ ຄົນລາວຢູ່ໃນຝຣັ່ງເສດນະ ຮັບໃຊ້ຝຣັ່ງມານະ ມັນກໍບໍ່ຊ່ອຍໃດ໋ ພີ່ນ້ອງ. ອັນນີ້ແຫຼະ ໃຫ້ເບິ່ງເອົາ ຂ້າພະເຈົ້າມາສະຫຼຸບບາດນີ້ນະ ຝ່າຍຄ້ານເວເນຊູເອລາໂຕນໄປຢູ່ຝຣັ່ງເສດ ກັບກາຍມາຕໍ່ຕ້ານ ອາເມລິກາວ່າເຂົາໄປເຮັດໃຫ້ເຈົ້າ. ເຂົາດຶງລາກຄໍຫົວໜ້າໂຈນໄປແລ້ວນະ. ແທນທີ່ເພິ່ນຊິດີໃຈ, ແທນທີ່ເພິ່ນຊິຂອບໃຈ, ແທນທີ່ເພິ່ນຊິຕົບມືໃຫ້, ບໍ່, ຊິມາຕໍ່ວ່າຕໍ່ຂານອາເມລິກາ, ຊິມາໂຈມຕີອາເມລິກາອີກ. ຢ້ານເວເນຊູເອລາຕົກເປັນຫົວເມືອງຂຶ້ນອາເມລິກາວ່າຊັ້ນ. ຖາມວ່າ ຖ້າເຈົ້າມາປົກຄອງຫັ້ນນະ, ເຈົ້າຊິໃຫ້ຜູ້ໃດມາສຳປະທານ ທີ່ບໍລິສັດອາເມລິກາເຂົາເຮັດມາແລ້ວ? ເຈົ້າຕົກລົງກັນໄປແລ້ວ, ເຈົ້າເຊັນກັນໄປແລ້ວ ທີ່ມາດູໂຣກັບອູໂກ ຊາເວສ ຍຶດຂອງເຂົາໄປຫັ້ນນະ, ເຈົ້າຊິໃຫ້ໃຜມາແທນ? ອາເມລິກາເຂົາທຸ່ມເງິນເທົ່າໃດກ່ອນເຂົາຊິລາກຄໍບັກມາດູໂຣໄປຫັ້ນນະ? ເຂົາທຸ່ມເງິນເທົ່າໃດ? ເຂົາເອົາທະຫານໄປຢູ່ຫັ້ນຈັກເດືອນ? ມີຜູ້ໃດເອົາທະຫານໄປລ້ອມປະເທດໃຫຍ່ຂະໜາດນັ້ນໄວ້ໄດ້? ຖາມແດ່ ມີປະເທດໃດຊິໄປລາກຄໍບັກມາດູໂຣໄປໄດ້? ທະຫານມັນເປັນລ້ານ. ອາເມລິກາຕ້ອງທຸ່ມເງິນມະຫາສານ, ຕ້ອງທຸ່ມສັບພະກຳລັງມະຫາສານໄປປິດລ້ອມໄວ້ຫັ້ນນະ. ຖ້າບໍ່ແມ່ນອາເມລິກາ, ບໍ່ມີປະເທດໃດເຮັດໄດ້. ເຫັນບໍ່? ບໍ່ມີປະເທດໃດເຮັດໄດ້. ອາເມລິກາທຸ່ມເງິນມະຫາສານ ພີ່ນ້ອງ, ເພື່ອຈະຈັດການກັບມາດູໂຣ, ເພື່ອຈະລາກຄໍມາດູໂຣໄປເຂົ້າຄຸກຫັ້ນນະ. ແລ້ວຝ່າຍຄ້ານໂຕນໄປຢູ່ຕ່າງປະເທດ, ເຈົ້າໂຕນໄປ, ຄົນໄປນຳເຈົ້າບໍ່ໄດ້ຮອດໝື່ນຮອດແສນຄົນເດ້. ຄົນຍັງຢູ່ໃນປະເທດມະຫາສານ, ເຂົາຍັງຢູ່ຢູ່. ເຫັນບໍ່ລະ? ແລ້ວປະຊາຊົນເຂົາອອກມາສະເຫຼີມສະຫຼອງ, ເຂົາດີໃຈ. ບາດນີ້ຜູ້ນຳທີ່ໄປຢູ່ໃນຝຣັ່ງເສດນັ້ນ ປີ້ນໄປນຳຝຣັ່ງເສດ, ປີ້ນໄປນຳກອງບັງຕາເຕີຝຣັ່ງເສດ. ເວົ້າໄປຕາມນັ້ນ, ອາເມລິກາເຂົາເບິ່ງເຈົ້າເບິດ. ຄັນເຈົ້າບໍ່ໜ້າເຊື່ອຖື, ຄັນເຈົ້າບໍ່ໜ້າໄວ້ໃຈ, ເຂົາກໍບໍ່ສະໜັບສະໜູນເຈົ້າ. ສຸດທ້າຍ ເຂົາກໍເຈລະຈາກັບໃຜ? ທຳອິດເຂົາຊິສະໜັບສະໜູນຜູ້ທີ່ໄປຢູ່ຝຣັ່ງເສດນັ້ນແຫຼະ. ແຕ່ການເມືອງເຈົ້າບໍ່ ສະແດງວ່າເຈົ້າບໍ່ສະຫຼາດ, ເຈົ້າອ່ານບໍ່ອອກ, ເຈົ້າອ່ານບໍ່ເປັນ. ມັນຊິເກີດຫຍັງຂຶ້ນ, ມັນກໍຂຶ້ນກັບຄົນລາວເຮົາທັງໝົດເດີ ພີ່ນ້ອງເດີ, ລູກຫຼານເດີ. ລາວເຮົາດຽວຊິເວົ້າມາໃຫ້ຟັງ. ມັນຊິມາແບບໃດລາວເຮົານີ້ນະ? ເວເນຊູເອລາມັນໄປຕາມທີ່ເຮົາຄາດຄະເນແລ້ວ, ໄປຕາມຄາດຄະເນແລ້ວ. ອາເມລິກາຄຸມເບິດແຖວນັ້ນນະ. ໜາວແລ້ວ, ບຣາຊິນກໍໜາວແລ້ວ, ໂຄລອມເບຍກໍໜາວແລ້ວ, ຄິວບາກໍໜາວແລ້ວ ພີ່ນ້ອງ. ໄລຍະຍາວນີ້ຄິວບາໜາວ, ໜາວກ່ອນໝູ່ແມ່ນຄິວບາ. ແລ້ວກໍໂຄລອມບຽນ ໜາວກວ່າໝູ່. ໜາວແຮງແຫຼະ, ມັນຢູ່ໃກ້ໂພດ, ມັນໜາວແຮງ. ນີ້ ມັນຢູ່ບ່ອນນີ້. ດັ່ງນັ້ນພີ່ນ້ອງ, ການເມືອງນີ້ນະ, ຝ່າຍຄ້ານທີ່ໄປຢູ່ຝຣັ່ງເສດນັ້ນ ເອົາທ່າທີຂອງຝຣັ່ງເສດ, ເອົາທ່າທີຂອງຄົນຝຣັ່ງເສດ, ຂອງຝ່າຍຄ້ານ, ຂອງພວກອັນຊ້າຍ, ນິຍົມຊ້າຍໃນຝຣັ່ງເສດ. ຖາມວ່າຫຼັກການສາກົນ, ເວລາເຂົາເອົາເຈົ້າຊີວິດໄປຂ້າ, ເຈົ້າຊີວິດນີ້ເຊັນສັນຍາ, ເຊັນສັນຍາເຈົ້າຊີວິດລາວນະ, ເຊັນສັນຍາມອບອຳນາດມາເປັນປະຊາຊົນ, ສະຫຼະມາເປັນປະຊາຊົນ, ກົ້ມຫົວໃຫ້, ເອົາໄປເລີຍອຳນາດນີ້ນະ, ໃຫ້ພວກທ່ານແລ້ວ. ເຈົ້າຊີວິດລາວຫຼິ້ນການເມືອງນຳຈີນ, ເຊື່ອຈີນ. ເຈົ້າຊີວິດລາວເຊື່ອຈີນວ່າຈີນຈະດູແລເບິ່ງແຍງຄວາມດີ, ຄວາມປອດໄພ, ຈະດູແລຄວາມສະຫງົບ, ຈະດູແລທຸກຢ່າງ, ໄປຫາຈີນກ່ອນໄດ໋. ກ່ອນປ່ຽນແປງນີ້ເຈົ້າຊີວິດລາວໄປຫາຈີນເດ້, ບໍ່ໄດ້ໄປຫາອາເມລິກາເດ້. ແຕ່ຕົ້ນນັ້ນໄປຫາ, ແຕ່ຕອນທ້າຍນີ້ໄປຫາຈີນ. ຈີນກໍບອກວ່າ ບໍ່ເປັນຫຍັງ, ເຊັນສັນຍາກັນໄປໂລດ.